ກອງປະຊຸມສະຫຼຸບການນຳພາໜ່ວຍພັກກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ໄດ້ຈັດຂຶ້ນໃນວັນທີ 5 ເດືອນມິຖຸນານີ້ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຫົວໜ້າກົມ, ຮອງກົມ, ຄະນະພັກຄະນະບັນຊາ ແລະ ສະມາຊິກພັກເຂົ້າຮ່ວມ. ສະຫາຍພັນເອກ ຄຳຮັງ ໄຊມຸງຄຸນ ຮອງຫົວໜ້າກົມກໍ່ສ້າງຮາກຖານ ໄດ້ຕີລາຄາວຽກງານການນຳພາຂອງໜ່ວຍພັກກົມກໍ່ສ້າງຮາກຖານໄລຍະຜ່ານມາ, ຄະນະພັກຄະນະບັນຊາໄດ້ເປັນເຈົ້າການເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ບັນດາສະຫາຍພະນັກງານສະມາຊິກພັກພາຍໃນໜ່ວຍ ທາງດ້ານຄຸນສົມບັດສິນທຳປະຕິວັດ, ຄຸນທາດການເມືອງ, ທາດແທ້ຊົນຊັ້ນຂອງພັກ, ຈຳແນກໄດ້ມິດ ແລະ ສັດຕູຢ່າງຈະແຈ້ງ. ສະແດງອອກໄລຍະ 6 ເດືອນຜ່ານມາ, ພະນັກງານສະມາຊິກພັກພາຍໃນໜ່ວຍພັກ ມີແນວຄິດອຸ່ນອຽນທຸ່ນທ່ຽງ, ມີຄວາມຈົງຮັກພັກດີ ແລະ ເຊື່ອໝັ້ນຕໍ່ການນຳພາຂອງພັກ, ຍຶດໝັ້ນຕໍ່ອຸດົມການສັງຄົມນິຍົມຢ່າງໜັກແໜ້ນ, ມີນ້ຳໃຈບຸກບືນຜ່ານຜ່າອຸປະສັກຫຍຸ້ງຍາກນານາປະການ, ເຮັດສຳເລັດໜ້າທີ່ທີ່ການຈັດຕັ້ງມອບໝາຍໃຫ້, ມີຄວາມສາມັກຄີເປັນເອກະພາບພາຍໃນພັກ, ກົມກອງອ້ອມຂ້າງ, ອຳນາດການປົກຄອງ ແລະ ປະຊາຊົນບັນດາເຜົ່າ, ມີຈິດໃຈສາມັກຄີສາກົນກັບເພື່ອນມິດຢ່າງຜ່ອງໃສ. ໜ່ວຍພັກຍາມໃດກໍເສີມຂະຫຍາຍຈິດໃຈດຸໝັ່ນ, ສ້າງສະຕິເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຊຸກຍູ້ການເພີ່ມພູນຜະລິດຜົນ. ໂອກາດນີ້ ສະຫາຍ ພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ໄດ້ຮຽກຮ້ອງໃຫ້ຄະນະພັກຄະນະບັນຊາທຸກຂັ້ນ ພ້ອມດ້ວຍພະນັກງານສະມາຊິກພັກທຸກສະຫາຍ ຢູ່ພາຍໃນໜ່ວຍພັກ ຈົ່ງພ້ອມກັນສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ, ເຊື່ອມຊຶມກຳແໜ້ນແນວທາງແຜນນະໂຍບາຍ ແລະ ບັນດາມະຕິຂອງພັກ ໃຫ້ຖັນແຖວພະນັກງານສະມາຊິກພັກຢ່າງເລິກເຊິ່ງ ດ້ວຍຫຼາຍຮູບການ, ວິທີການ, ເຮັດໃຫ້ພາຍໃນພັກມີຄວາມເປັນເອກະພາບ, ຍຶດໝັ້ນ ແລະ ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ພ້ອມທັງສ່ອງແສງລາຍງານ ແລະ ຂໍທິດຊີ້ນຳຈາກຄະນະພັກຄະນະບັນຊາຂັ້ນເທິງຢ່າງເປັນປົກກະຕິຕໍ່ເນື່ອງ.